ແລະກັບເຮົາຈະຢູ່ປະມານນີ້ ຖືກແລ້ວບໍ່? ອ້າວ ໂອງເອງ ໂອງເອງ ຖືກສຽວ ເອງເອີຍ ມາເອົາໜູນຳມີນີ້ສຽວເອີຍ. ໂອ້ ເບິບຄຳນ້ອຍກະເດີນເດ້. ປະຕູຮົ້ວແບບນາໂນລັອກ. ປາໂທ້ ໄປລະຂ້ອຍ. ສະບາຍດີພີ່ຜູ້ ມື້ນີ້ໄປຢາມກັບ ກັບໄຊໜູ ບໍ່ຮູ້ວ່າຖືກຫຼືບໍ່ ກັບເຮົາໃສ່ທັງເບິດຢູ່ທີ່ເກົ້າອັນ ໃສ່ຢູ່ຕາມອັນນ່າ ແຄມຮົ້ວ ຮົ້ວໄຮ່ເນາະ ບໍ່ຮູ້ວ່າຖືກຫຼືບໍ່ພີ່ນ້ອງເອີຍ ໄປເບິ່ງລຸ້ນນຳກັນ ໄປ. ຄືເຮົາຢ້ານລືມ ເຮົາຈະມາກໄວ້ ເຮັດເຄື່ອງໝາຍໄວ້ເນາະ ຢ້ານລືມກັບ ນີ້ໃບໄມ້ແຫ້ງ ໃບໄມ້ອັນນີ້ ແລະກັບເຮົາຈະຢູ່ປະມານນີ້ ຖືກແລ້ວບໍ່? ອ້າວ ໂອງເອງ ໂອງເອງ ຖືກສຽວ ເອງເອີຍ ມາເອົາໜູນຳມີນີ້ສຽວເອີຍ ເອງເອີຍ ນີ້ໆໆໆ ແຢະນີ້ ຫຼັງທີສອງບໍ່ຖືກພີ່ນ້ອງ ເດ້ໃບໄມ້ ບໍ່ເຫັນໂຕເຄື່ອງໝາຍໄວ້ ຫຼັງທີສາມພີ່ນ້ອງ ຫຼັງທີສາມ ທີສາມ ຖືກບໍ່ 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 ບໍ່ເຫັນ ໃຊ່ບໍ່? ໂອ້ ບໍ່ຖືກພີ່ນ້ອງ ຕາຍແລ້ວ ຖືກໂຕດຽວເລີຍບໍ່ຈັກ. ມາເບິ່ງໂຕທີສີ່ ຖືກບໍ່ພີ່ນ້ອງ ຖືກບໍ່? ໂຕທີສີ່ ທີສີ່ ທີສີ່ຢູ່ໃສ? ໂອ້ ບໍ່ຖືກ ໂອ້ ໃສ່ຕາມແຄມຮົ້ວພີ່ນ້ອງ ຖືກໜຶ່ງ ບໍ່ຖືກສາມ ຍັງອີກ ຍັງອີກ ຍັງອີກຫ້າ ຖ້າເບິ່ງກ່ອນ ຖືກຫຼືບໍ່? ໂຕທີຫ້າພີ່ນ້ອງ ທີຫ້າຖືກບໍ່ ຖືກບໍ່ ບໍ່ຖືກ ໂອ້ຍ ວູ້ຍ ມາຕໍ່ທີຫົກ ຢູ່ໃສເນາະ ໂຕທີຫົກເນາະ ຖືກບໍ່ວະ? ບໍ່ຖືກອີກແລ້ວ ອ້າຍ ມັນບໍ່ຖືກນີ້ເປັນຍ້ອນຫົວໜ້າເຮົາໃສ່ນ້ຳມັນອັນນີ້ນີ້ບໍ່? ນ້ຳມັນເຄື່ອງນະ ນ້ຳມັນດຳນີ້ນະ ໃສ່ໃຫ້ກັບ ຫຼືຢ້ານວ່າກັບຂີ້ໝ້ຽງ ກໍເລີຍໃສ່ນະ ຢ້ານວ່າມັນບໍ່ຖືກຍ້ອນໂຕນີ້ ຄືຊິແມ່ນຕ້ອງໄດ້ຖົມກັບນີ້ແຫຼະ ເພາະວ່າບ່ອນທຳອິດມັນຖືກ ເຮົາໄດ້ເອົາດິນຖົມກັບໃສ່ເນາະ ຖົມໃສ່ກັບ ໂຕນີ້ເຮົາບໍ່ໄດ້ຖົມບາດນີ້ ຢ້ານວ່າມັນຂິວມັນເໝັນນ້ຳມັນເຄື່ອງ ບໍ່ຈັກເລີຍບໍ່ຖືກ ສະແດງວ່າເທື່ອໜ້າຕ້ອງໄດ້ຖົມແຫຼະ. ໂຕທີເຈັດພີ່ນ້ອງ ບໍ່ຖືກຊ້ຳ ໜູມັນບໍ່ມາບໍ່ ຄືໂຕນີ້ເຮົາໄດ້ເອົາດິນຖົມໃສ່ແຫຼະ ແຕ່ວ່າມັນຍັງບໍ່ຖືກຢູ່. ບ່ອນທີແປດບໍ່ ບ່ອນນີ້ຖືກບໍ່ນໍ ບໍ່ຫວັງແຫຼະ ໃສ່ລະກັບເຮົາ ໃສ່ນໍ ຫາຢູ່ ບໍ່ຈື່ຄື ບໍ່ຖືກອີກແລ້ວພີ່ນ້ອງເອີຍ ໂອ້ ບໍ່ຈື່ບ່ອນໃສ່ກັບອີກແລ້ວພີ່ນ້ອງ ຈັກບ່ອນໃດລະ ຍັງອີກໜຶ່ງອັນກັບຫັ້ນ. ໂອ້ ເຈີແລ້ວພີ່ນ້ອງ ກັບເຮົາ ໜຶ່ງໃນເກົ້າ ໂອ້ຍ ເມື່ອຍແທ້ເດ້ ໃສ່ບໍ່ຖືກຈັ່ງຊີ້. ເປັນຈັ່ງໃດພີ່ນ້ອງ ໃສ່ກັບນະ ຄືຄວາມຮູ້ສຶກເຮົາ ກະມັນຖືກບໍ່ຫຼາຍ ກະຮູ້ສຶກກະຢາກທໍ້ຖອຍນັ້ນແຫຼະ. ປົກກະຕິກະມັນຕ້ອງສາມໃນເກົ້າ ຫຼືວ່າສີ່ຫ້າໂຕພຸ້ນແຫຼະ ຕໍ່ກັບເກົ້າອັນນະ. ອັນນີ້ມັນຖືກແຕ່ໂຕດຽວ. ເປັນຈັ່ງໃດກະຢ່າ ເຮົາມັກເຮົາມ່ວນ ໄປໃສ່ແລ້ວກະໄປຢາມພີ່ນ້ອງເອີຍ. ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາສູ້ໆໃນການເຮັດວິດີໂອຕໍ່ໆໄປ. ຂໍຂອບໃຈ ບາຍບາຍ.